ຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ ປ້ອງກັນຄວາມສະຫງົບ ສະພາປະຊາຊົນນະຄອນຫຼວງວຽງຈັນ ໄດ້ລົງຕິດຕາມຊຸກຍູ້ວຽກງານຢູ່ອົງການໄອຍະການປະຊາຊົນພາກກາງ ເພື່ອເປັນການເກັບກຳຂໍ້ມູນໃນການຈັດຕັ້ງປະຕິບັດວຽກງານ, ລວມທັງຈຸດອ່ອນຂໍ້ຄົງຄ້າງ ເພື່ອພ້ອມກັນຫາວິທີທາງແກ້ໄຂໃຫ້ສອດຄ່ອງ. ຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ ປ້ອງກັນຄວາມສະຫງົບ ສະພາປະຊາຊົນນະຄອນຫຼວງວຽງຈັນ ນຳໂດຍທ່ານນາງ ສົມພຽນ ວົງໄຊ ປະທານຄະນະກຳມະການຍຸຕິທຳ ແລະ ປກຊ-ປກສ ຂອງສະພາປະຊາຊົນນະຄອນຫຼວງວຽງຈັນ ໄດ້ລົງຕິດຕາມກວດກາຊຸກຍູ້ການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍ ຢູ່ອົງການໄອຍະການປະຊາຊົນພາກກາງ ແລະ ເຂດຄວາມຮັບຜິດຊອບຂອງຕົນ ໃນວັນທີ 14 ຕຸລາ 2025 ໂດຍການເປັນກຽດເຂົ້າຮ່ວມຂອງທ່ານ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ, ເຊິ່ງມີຫົວໜ້າອົງການໄອຍະການປະຊາຊົນພາກກາງ ຕະຫຼອດຮອດພະນັກງານທີ່ກ່ຽວຂ້ອງໃຫ້ການຕ້ອນຮັບ. ທ່ານ ຈັນທີ ໂປລີວັນ ຫົວໜ້າອົງການໄອຍະການປະຊາຊົນພາກກາງ ໄດ້ຂຶ້ນຜ່ານບົດລາຍງານຫຍໍ້ ກ່ຽວກັບການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍວ່າ ຜ່ານການເຄື່ອນໄຫວຈັດຕັ້ງປະຕິບັດວຽກງານຕົວຈິງໃນໄລຍະ 9 ເດືອນຜ່ານມາ ແມ່ນມີຜົນສຳເລັດຫຼາຍດ້ານ, ເຊິ່ງຄະນະໜ່ວຍພັກຮາກຖານ, ຄະນະນຳອົງການໄອຍະການປະຊາຊົນພາກກາງ ໄດ້ຖືເອົາວຽກງານການເມືອງແນວຄິດເປັນຫຼັກ, ເຮັດໃຫ້ສະມາຊິກພັກພະນັກງານມີຄວາມຄິດອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານ. ໃນ 9 ເດືອນຜ່ານມາ, ພວກເຮົາໄດ້ມີການປັບປຸງກົງຈັກການຈັດຕັ້ງ ແລະ ຊັບຊ້ອນໜ້າທີ່ຫຼາຍຄັ້ງ ເພື່ອຮັບປະກັນການປະຕິບັດໜ້າທີ່ການເມືອງໃນໄລຍະໃໝ່. ປັດຈຸບັນມີພະນັກງານ 39 ທ່ານ, ຍິງ 17 ທ່ານ. ການປະຕິບັດພາລະບົດບາດຕິດຕາມກວດກາການເຄົາລົບ ແລະ ການປະຕິບັດກົດໝາຍ ໂດຍຕິດພັນກັບການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ດ້ວຍຄຳຂວັນສາມມີສີ່ຮັບປະກັນຂອງອົງການໄອຍະການປະຊາຊົນສູງສຸດວາງອອກ ໄດ້ຮັບການພັດທະນາຢ່າງຕໍ່ເນື່ອງ, ຫັນເຂົ້າສູ່ຄຸນນະພາບດີຂຶ້ນ, ປະຕິບັດລະບອບສ່ອງແສງລາຍງານຂໍ້ທິດຊີ້ນຳເປັນປົກກະຕິ, ມີກົນໄກປະສານງານລະຫວ່າງອົງການໄອຍະການປະຊາຊົນ, ສານປະຊາຊົນພາກກາງ, ອົງການກ່ຽວຂ້ອງກັບການດຳເນີນຄະດີຕາມຂະບວນການຍຸຕິທຳ ແລະ ອົງການໄອຍະການປະຊາຊົນຫ້າແຂວງພາກກາງ ແລະ ນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ ເຫັນວ່ານັບມື້ນັບດີຂຶ້ນ ແລະ ມີຄວາມເຂັ້ມແຂງກວ່າເກົ່າ. ສຳລັບການແກ້ໄຂວິຊາສະເພາະຕາມພາລະບົດບາດໃນຄວາມຮັບຜິດຊອບຂອງຕົນໃນ 9 ເດືອນ ໃນນີ້ການຕິດຕາມກວດກາການດຳເນີນຄະດີອາຍາ ໄດ້ຮັບສຳນວນຂັ້ນອຸທອນ 150 ເລື່ອງ, ສາມາດແກ້ໄຂ ແລະ ສົ່ງອອກແລ້ວ 138 ເລື່ອງ, ໄດ້ຮັບສຳນວນຄະດີຂັ້ນລົບລ້າງ 14 ເລື່ອງ, ແກ້ໄຂໄດ້ທັງໝົດ, ໄດ້ຮັບຄຳຮ້ອງ 129 ເລື່ອງ, ແກ້ໄຂໄດ້ 126 ເລື່ອງ. ສ່ວນການຕິດຕາມການດຳເນີນຄະດີແພ່ງໃນນີ້ ໄດ້ຮັບສຳນວນຄະດີຂັ້ນອຸທອນ 159 ເລື່ອງ, ແກ້ໄຂໄດ້ທັງໝົດ, ໄດ້ຮັບສຳນວນຄະດີຂັ້ນລົບລ້າງເຈັດເລື່ອງ, ແກ້ໄຂໄດ້ທັງໝົດ. ຫຼັງຈາກຮັບຟັງການລາຍງານແລ້ວ, ກໍໄດ້ມີການຄົ້ນຄວ້າປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນຕໍ່ບັນຫາຕ່າງໆຮ່ວມກັນ. ທັງນີ້ກໍເພື່ອເປັນການເກັບກຳຂໍ້ມູນໃນການຈັດຕັ້ງປະຕິບັດວຽກງານ, ຈຸດອ່ອນ, ຂໍ້ຄົງຄ້າງ, ຂໍ້ຫຍຸ້ງຍາກ ແລະ ຫາວິທີການແກ້ໄຂເພື່ອຮ່າງຫາກະກຽມໃຫ້ແກ່ການດຳເນີນກອງປະຊຸມຂອງສະພາປະຊາຊົນນະຄອນຫຼວງວຽງຈັນ ແລະ ກອງປະຊຸມສະໄໝສາມັນຂອງສະພາແຫ່ງຊາດ ທີ່ຈະມີຂຶ້ນໃນຕໍ່ໜ້ານີ້ ໃຫ້ເຕັມໄປດ້ວຍເນື້ອໃນທີ່ອຸດົມສົມບູນ ແລະ ບັນລຸໄດ້ໝາກຜົນຕົວຈິງ.